ໃນວັນທີ 3 ມິຖຸນາ 2026 ນີ້, ຄະນະຊ່ຽວຊານຫໍສະໝຸດກອງທັບປະຊາຊົນຫວຽດນາມ ນຳໂດຍສະຫາຍພັນໂທ ນາງ ຟານ ທີ ຮາ ຊວນ ຫົວໜ້າພະແນກບໍລິການອ່ານຫໍສະໝຸດກອງທັບປະຊາຊົນຫວຽດນາມ ພ້ອມຄະນະ ໄດ້ເຂົ້າພົບປະສະຫາຍພົນຈັດຕະວາ ວົງຈັນ ພັນຈັນທະມານ ຮອງຫົວໜ້າກົມໃຫຍ່ການເມືອງກອງທັບ ໃນໂອກາດມາເຄື່ອນໄຫວເຮັດວຽກຢູ່ຫໍສະໝຸດກອງທັບປະຊາຊົນລາວ ເພື່ອປຶກສາຫາລື ແລະ ວາງແຜນຮ່ວມມືໃນການຍົກລະດັບວຽກງານຫໍສະໝຸດກອງທັບປະຊາຊົນລາວໃຫ້ມີຄວາມທັນສະໄໝ. ການເຂົ້າພົບປະໃນຄັ້ງນີ້ ທັງສອງຝ່າຍໄດ້ແລກປ່ຽນຄວາມຄິດເຫັນຢ່າງກົງໄປກົງມາ, ໂດຍຈະເນັ້ນໜັກໃສ່ການຈັດຕັ້ງອົບຮົມບຳລຸງ ເພື່ອປັບປຸງເປັນລະບົບດິຈິຕອນທີ່ທັນສະໄໝ. ສະຫາຍພັນໂທ ນາງ ຟານ ທີ ຮາ ຊວນ ໄດ້ເນັ້ນໜັກວ່າຈະຖ່າຍທອດຄວາມຮູ້ ແລະ ບົດຮຽນໃຫ້ກັບພະນັກງານນັກຮົບຫໍສະໝຸດກອງທັບປະຊາຊົນລາວໃຫ້ທັນກັບເຫດການ, ເປັນຕົ້ນແມ່ນການນຳໃຊ້ລະບົບເຕັກໂນໂລຊີ ກໍຄືການນຳໃຊ້ AI ໃນການເຮັດວຽກແທນ, ການບໍລິການທີ່ທັນສະໄໝຂຶ້ນ ແລະ ອື່ນໆ. ພ້ອມທັງເວົ້າວ່າ ການມາເຮັດວຽກໃນຄັ້ງນີ້ ນອກຈາກຈະເປັນການຮ່ວມມືທາງດ້ານວຽກງານວິຊາສະເພາະແລ້ວ, ຍັງເປັນການເສີມຂະຫຍາຍສາຍພົວພັນລະຫວ່າງສອງຊາດສອງກອງທັບ ກໍຄືຫໍສະໝຸດກອງທັບປະຊາຊົນລາວ ແລະ ຫໍສະໝຸດກອງທັບປະຊາຊົນຫວຽດນາມ ໃຫ້ເຂົ້າສູ່ລວງເລິກ ແລະ ແໜ້ນແຟ້ນຍິ່ງຂຶ້ນ. ໃນຕອນບ່າຍຂອງວັນດຽວກັນ, ຄະນະຊ່ຽວຊານຍັງໄດ້ເຂົ້າພົບປະສະຫາຍພົນຈັດຕະວາ ແກ້ວສຸວັນ ຜາງພີລະວົງ ຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ແລະ ຄະນະອຳນວຍການຫໍສະໝຸດກອງທັບປະຊາຊົນລາວອີກດ້ວຍ.